ສະບາຍດີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວກ້ອງລ່ານານົງໂດນເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວກ້ອງມີຂໍ້ຄິດດີໆ ພີ່ນ້ອງ ໃນການໃຊ້ຊີວິດເນາະພີ່ນ້ອງເນາະ ແລະກະອາຊີບຂອງຕົວເອງເນາະພີ່ນ້ອງເນາະ. ເພາະວ່າບ່າວກ້ອງໄປເຫັນເລື່ອງລາວ ເລື່ອງທີ່ບໍ່ດີມາເນາະ. ອາຊີບຂອງຕົວເອງດີແລ້ວເນາະ ແຕ່ວ່າໄປຄົດໄປໂກງເຂົາ ໄປດຳລົງຊີວິດແບບບໍ່ດີເນາະພີ່ນ້ອງເນາະ ເວົ້າຈັ່ງຊັ້ນຈັ່ງຊີ້ຊະເນາະ. ບໍ່ເຊື່ອກັບອາຊີບຂອງຕົວເອງເນາະ ບໍ່ໝັ້ນຄົງກັບອາຊີບຂອງຕົວເອງ ວອກແວກ ຢາກລ່ຳຢາກລວຍໃນທາງທີ່ແບບທາງລັດນະ ໃນທາງທີ່ບໍ່ດີ ໄປຄົດໄປໂກງເຂົາຫັ້ນນະພີ່ນ້ອງເອີຍ. ສຳລັບຄລິບນີ້ເນາະ ບ່າວກ້ອງກະ ໂອ້ຍ ພີ່ນ້ອງເອີຍ ມີຂໍ້ຄິດດີໆມາເວົ້າພໍ່ແມ່ພີ່ນ້ອງຟັງເນາະ. ພີ່ນ້ອງຍົກຕົວຢ່າງເລີຍພີ່ນ້ອງ ອາຊີບນີ້ ຊາວໄຮ່ຊາວນາ ກະເສດຕະກອນຂອງເຮົານີ້ພີ່ນ້ອງ ພໍ່ແມ່ພາເຮັດພາຫາ ເພິ່ນພາທຳລ້ຽງດູເຮົາໃຫຍ່ມາຮອດຊຸມື້ນີ້ພີ່ນ້ອງເອີຍ. ຮູ້ຈັກເຮັດຮູ້ຈັກຫາອັນນັ້ນອັນນີ້ນີ້ ຍ້ອນວ່າພໍ່ແມ່ເພິ່ນບອກເພິ່ນສອນເດ້ພີ່ນ້ອງເອີຍເນາະ. ອັນນີ້ຄືອາຊີບຂອງພໍ່ຂອງແມ່ບ່າວກ້ອງເນາະ ເພິ່ນພາເຮັດພາຫາມາຕັ້ງແຕ່ນ້ອຍໆພຸ້ນແຫຼະ ບ່າວກ້ອງກໍຈົນເຫັນມາ ແລ້ວກໍຈຳຄວາມໄດ້ພຸ້ນແຫຼະພີ່ນ້ອງເອີຍ ກໍມາຈົດຈຳໄດ້ມາໃຊ້ກັບຕົວເອງໃນປັດຈຸບັນນີ້ແຫຼະພີ່ນ້ອງເອີຍ. ພໍ່ແມ່ບໍ່ພາເຮັດພາທຳ ກໍຕົວເອງໄດ້ຖ່າຍທອດ ພໍ່ແມ່ເພິ່ນຖ່າຍທອດມາໃຫ້ເຮົາແຫຼະ ເຮົາຈົດຈຳໄວ້ ເຮົາມາເຮັດແບບນີ້ແຫຼະພີ່ນ້ອງເອີຍ. ນີ້ຄືເຮົາຕົງໄປຕົງມາກັບອາຊີບຂອງເຮົານະພີ່ນ້ອງເນາະ. ບາງທີອາຊີບຂອງເຮົາມັນອາດຈະບໍ່ລ່ຳບໍ່ລວຍ ພໍ່ແມ່ເຮົາເຮັດມາກໍບໍ່ໄດ້ລ່ຳບໍ່ໄດ້ລວຍ ແຕ່ວ່າພໍ່ແມ່ເພິ່ນລ້ຽງເຮົາໄດ້ຫັ້ນນະພີ່ນ້ອງເອີຍ. ລ້ຽງເຮົາໃຫຍ່ເຮົາໂຕເນາະພີ່ນ້ອງເນາະ. ເຮົາຮູ້ຈັກເຮັດຮູ້ຈັກສ້າງອາຊີບຕ່າງໆ ທີ່ເຮົາກະຫາຊອກເອົາຫັ້ນຕົວະເນາະພີ່ນ້ອງເນາະ. ເຮັດຈັ່ງໃດອາຊີບຂອງເຮົາມັນຈັ່ງຊິໃຫຍ່ ຈັ່ງຊິໂຕ ຈັ່ງຊິເຕີບໂຕໃນທາງທີ່ດີ ທາງທີ່ຮັ່ງທີ່ມີ ເຮົາກະຫາຊອກເອົາເນາະພີ່ນ້ອງເນາະ. ແຕ່ວ່າເຮົາບໍ່ຄວນໄປຄົດໄປໂກງເຂົາເນາະພີ່ນ້ອງເນາະ. ການທີ່ໄປຄົດໄປໂກງເຂົາ ໄປຢູ່ໃສມັນກະກິນບໍ່ມ່ວນພີ່ນ້ອງເອີຍ. ກິນແຊບຢູ່ດອກຕອນແລກ ແຕ່ວ່າມັນບໍ່ມີຄວາມສຸກໃນຈິດໃນໃຈເຈົ້າຂອງນີ້ ເພາະວ່າເງິນມັນໂກງເຂົ້າມາເນາະ. ເຮັດອີ່ຫຍັງຄືກັນພີ່ນ້ອງ ຄັນໄປຄົດໄປໂກງໝູ່ຄູ່ ເພາະວ່າມັນກະຮ້ອນໃນໃຈເຮົານີ້ແຫຼະ ເຮົາຮູ້ຈັກດີວ່າເຮົາໄປຄົດໄປໂກງເຂົາມາ ມັນກະຢູ່ໃນໃຈເຮົານີ້ແຫຼະພີ່ນ້ອງເນາະ. ແລ້ວເວນກຳອັນນັ້ນນະ ທີ່ເຂົາສາບແຊ່ງມານະພີ່ນ້ອງເອີຍ ຈັ່ງໃດມັນກະຍ້ອນມາໂຕເຮົາຄືເກົ່ານະພີ່ນ້ອງເນາະ. ເພາະເຮົາເຮັດຈັ່ງໃດກັບເຂົາ ມັນກະເຂົ້າມານຳເຮົານີ້ແຫຼະພີ່ນ້ອງເອີຍເນາະ ພີ່ນ້ອງເນາະ. ຖ້າວ່າເຮົາເຮັດດີ ເຮັດດີຕ່າງໆນານານີ້ ຈັ່ງໃດມັນກະເພີ່ມພູນເນາະ. ບາງທີອາຊີບຂອງເຮົາ ສົມມຸດການເຮັດໄຮ່ເຮັດນາ ມັນອາດຈະລວຍຍາກເນາະ ມັນອາດຈະບໍ່ລວຍເລີຍແຫຼະເນາະ ແຕ່ວ່າມັນພໍຢູ່ພໍກິນ. ຖ້າວ່າເຮົາເກັບເຮົາອອມ ເຮັດຫຼາຍໆເອົາເນາະ ເຮັດຫຼາຍໆເອົາ ຄືວ່າເຂົ້າມັນເປັນລາຄາ ເຮົາກໍຂາຍເຂົ້າຂາຍນ້ຳນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ມັນພໍຢູ່ພໍກິນເນາະ ມັນບໍ່ລ່ຳບໍ່ລວຍ. ຖ້າວ່າເຮົາຈະໄປເຮັດທາງລັດ ໄປຄັກໄປໂກງເຂົາ ໄປລັກໄປເລັມເຂົານະ ສົມມຸດເນາະພີ່ນ້ອງເນາະ ມັນອາດຈະມີຢູ່ດອກ ຖ້າວ່າເຂົາຈັບບໍ່ໄດ້ເນາະ. ຖ້າວ່າເຂົາຈັບໄດ້ມາເດ້ ບັດນີ້ພີ່ນ້ອງເອີຍ ຈະເປັນແນວໃດເນາະ. ການດຳລົງຊີວິດນີ້ແຫຼະພີ່ນ້ອງເອີຍ ຖ້າວ່າເຮົາຢູ່ໃນສາຍຕົງເນາະພີ່ນ້ອງ ມັນມີຍາກແນ່ນອນເນາະ ມັນລ່ຳມັນລວຍຍາກເນາະພີ່ນ້ອງເນາະ ເພາະວ່າມັນຕ້ອງໃຊ້ຄວາມພະຍາຍາມເນາະ. ຖ້າວ່າເຮົາຊື່ຕົງກັບອາຊີບຂອງເຮົາ ເຮັດໄປເລື້ອຍໆແຫຼະ ເຮັດໄປເລື້ອຍໆ ມັນຕ້ອງມີແຫຼະສັກມື້ເນາະພີ່ນ້ອງເນາະ. ຄືເຫັນບໍ່ພີ່ນ້ອງ ຄົນທີ່ເຂົາເຈົ້າຫາກິນແບບສຸດຈະລິດນະ ເຂົາເຈົ້າບໍ່ລ່ຳບໍ່ລວຍເດ້ ແຕ່ເຂົາເຈົ້າມີຄວາມສຸກນະ. ເພາະວ່າບໍ່ຕ້ອງລະແວງກັບສິ່ງທີ່ເຮົາບໍ່ໄດ້ເຮັດອີ່ຫຍັງນະ ບໍ່ຕ້ອງລະແວງກັບສິ່ງທີ່ມັນຈະເກີດຂຶ້ນນະນະ ເພາະວ່າເຮົາບໍ່ເຄີຍເຮັດຜິດຫັ້ນນະ. ມັນຢູ່ປະມານແບບນີ້ອະພີ່ນ້ອງ ມັນສະບາຍໃຈເຮົາ. ຄືບ່າວກ້ອງຢູ່ທົ່ງໄຮ່ທົ່ງນາ ບໍ່ໄດ້ໄປບຽດໄປບຽນໃຜ ບໍ່ໄດ້ໄປລັກໄປເລັມເອົາຂອງຜູ້ນັ້ນຜູ້ນີ້ມາເປັນຂອງເຈົ້າຂອງ ບໍ່ໄດ້ໄປຄົດໄປໂກງເງິນຄຳຂອງຄົນອື່ນມາເປັນຂອງເຈົ້າຂອງ ເພື່ອລ້ຽງຄອບຄົວໃສ່ປາກທ້ອງເຈົ້າຂອງເນາະ. ບໍ່ມີເນາະພີ່ນ້ອງເນາະ ມີແຕ່ຫານີ້ແຫຼະ ຫາເຊົ້າກິນຄ່ຳ ພໍກຸ້ມປາກກຸ້ມທ້ອງລູກເມຍພໍ່ແມ່ນີ້ແຫຼະພີ່ນ້ອງເອີຍ. ກະຢູ່ນຳໄຮ່ນຳນາ ຢູ່ໃນບ້ານໃນເມືອງເຮົານີ້ແຫຼະ ມັນບໍ່ລ່ຳບໍ່ລວຍດອກເນາະ. ແຕ່ວ່າມັນມີຄວາມສຸກເດ້ ມັນມີຄວາມສຸກ ມັນມີຄວາມສຸກ ເຮົາໄດ້ຢູ່ໃນບ້ານ ເຮົາໄດ້ເບິ່ງບັນຍາກາດດີໆໃນບ້ານເຮົາ. ບາງທີເຮົາບໍ່ຮັ່ງບໍ່ມີ ສົມມຸດ ນີ້ແຫຼະ ພັກຍາມໄຮ່ຍາມນາແລ້ວ ໄຮ່ແລ້ວນາແລ້ວນີ້ ເຮົາກໍສາມາດໄປເຮັດວຽກເຮັດງານໄດ້ ເອົາເຫື່ອເອົາແຮງເຮົາໄປຂາຍໃຫ້ເພິ່ນໄດ້ເນາະ. ເຮົາກໍໄປໄດ້ໃນຈຸດໆນີ້ມາ ດີເດ້ບັດຕານີ້ ແມ່ນບໍ່ແຫຼະ? ດີເດ້ບັດຕານີ້ ເຮົາໄດ້ເງິນໄດ້ຄຳ ແລ້ວກໍມາໃຊ້ຊີວິດຢູ່ໃນບ້ານເຮົາ ໝູນວຽນຢູ່ນີ້ແຫຼະ ຄວາມສຸກຢູ່ນີ້ແຫຼະ ຢູ່ນຳພໍ່ນຳແມ່ ຢູ່ນຳຄອບນຳຄົວ ຢູ່ໃນບ້ານໃນເມືອງເຮົານີ້ແຫຼະ ນີ້ຄືຄວາມສຸກເນາະ. ຕົງໄປຕົງມາ ບາງທີຊີວິດຂອງເຮົາ ມັນກໍອາດຊິບໍ່ໄດ້ຕ້ອງການຄວາມເລີດຫຼູ ບໍ່ໄດ້ຄວາມທີ່ເຮົາລວຍ ຮັ່ງມີກວ່າໝູ່ກວ່າຄູ່ ບາງທີເຮົາກໍບໍ່ໄດ້ຕ້ອງການໃນຈຸດໆນີ້ ເຮົາ ຽງຕ້ອງການພໍຢູ່ພໍກິນ ບໍ່ໄດ້ໄປບຽດບຽນຄົນອື່ນ ທ້ອງປາກນີ້ອີ່ມເນາະ ບໍ່ຕ້ອງໄປບຽດໄປບຽນຄົນອື່ນ ຫາຢູ່ຫາກິນແບບບ້ານໆເຮົາ ເງິນຄຳກະພໍຢູ່ພໍກິນ ພໍໄດ້ໃຊ້ ຊື້ຜົງຊູລົດແປ້ງນົວ ໄດ້ເຮັດໄດ້ສ້າງອັນນັ້ນອັນນີ້ ບໍ່ຕ້ອງໄປເລີດໄປລວຍ ແລະບໍ່ຕ້ອງໄປຄົດໄປໂກງຄົນອື່ນ ບໍ່ຕ້ອງມາເກັບມາຄິດໃສ່ສະໝອງເຈົ້າຂອງຫັ້ນນະ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ບ່າວກ້ອງຄວາມຄິດເນາະ ແລ້ວກໍເປັນຄະຕິເຕືອນໃຈ ເພາະວ່າເຫັນເລື່ອງລາວທີ່ບໍ່ດີມາເນາະ ພີ່ນ້ອງເນາະ ໄປຄົດໄປໂກງຂອງຄົນອື່ນ ແລ້ວກໍຂອງກໍໜີຕາຍມາ ເຂົາແຈ້ງຈັບແຈ້ງຫຍັງ ບໍ່ໄດ້ຢູ່ບ້ານເມືອງເຈົ້າຂອງ ຕ້ອງໜີຊອກຫຼີກນັ້ນໜີໄປ ຫ່າງໄກຈາກຄວາມຈະເລີນທີ່ເຈົ້າຂອງເຄີຍຢູ່ເຄີຍຫາກິນມາເນາະ ຈຳເປັນຕ້ອງໜີ ເພາະວ່າມັນກໍເປັນເລື່ອງລາວທີ່ແບບ ຈັ່ງໃດມັນກໍຕ້ອງໄປຫັ້ນນະ ຖ້າວ່າມັນຮ້ອນມັນຫຍັງມາແຫຼະເນາະ. ນີ້ແຫຼະຄືການດຳລົງຊີວິດແບບບໍ່ຖືກໃນທາງທີ່ໝັ້ນຄົງເນາະ ພີ່ນ້ອງເນາະ ໃນທາງທີ່ຜິດໆເນາະ. ຖ້າວ່າເດີນທາງໃນທາງທີ່ຖືກຕ້ອງ ມັນອາດຈະລວຍຍາກ ມັນອາດຈະມີຍາກ ແຕ່ວ່າມັນມີຄວາມສຸກໃນໃຈເຮົານີ້ແຫຼະ. ການດຳລົງໃນຊີວິດນະ ມັນມີຄວາມສຸກເດ້ ຖ້າວ່າເຮົາບໍ່ລ່ຳບໍ່ລວຍດອກ ແຕ່ວ່າເຮົາພໍຢູ່ພໍກິນ ແຕ່ວ່າເຮົາບໍ່ໄດ້ໄປບຽດໄປບຽນໃຜ ບໍ່ຕ້ອງໄປໂກງ ບໍ່ໄດ້ໄປໂກງກິນຜູ້ໃດຫັ້ນນະ. ເຮົາຢູ່ແບບບ້ານໆເຮົານະ ມັນຄືໂອເຄສຸດແລ້ວແຫຼະເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດບ້ານເຮົາເນາະ ຄືບ່າວກ້ອງຢູ່ນີ້ກໍຢູ່ແບບບ້ານໆເຮົາ. ນີ້ຄືພໍ່ແມ່ພີ່ນ້ອງເພິ່ນແວະມາໃຫ້ກຳລັງໃຈ ນີ້ກໍຂອບຄຸນຫຼາຍໆ ເພິ່ນຢາກມາເບິ່ງວິຖີຊີວິດບ້ານເຮົາເນາະ ການຢູ່ການກິນບ້ານເຮົາ ຈະແມ່ນມີຄວາມສຸກຫຼາຍບັ້ນປາຍຊີວິດ. ໂອ້ຍ ຢາກໄປຢູ່ແບບນັ້ນເດ້ ບາງຄົນກໍວ່າ ຄືຊິມີຄວາມສຸກເນາະ ບ່າວກ້ອງເນາະ. ແມ່ນພີ່ນ້ອງເອີຍ ແຕ່ວ່າຫັ້ນມີເງິນມີຄຳ ມີທີ່ມີທາງ ເອົາໄວ້ຊອກຫາກິນເນາະ ໄວ້ຊອກທີ່ຊອກທາງ ເອົາໄວ້ເຮັດໄຮ່ເຮັດນາເຮັດສວນ ພໍປູກຝັງລ້ຽງສັດເນາະ ພີ່ນ້ອງເນາະ. ຖ້າມີທີ່ມີທາງກໍປະມານນັ້ນ ກໍພໍຢູ່ພໍກິນ ພີ່ນ້ອງເອີຍ. ຊຸມື້ນີ້ຄວາມພັດທະນາໃນທາງຫຼາຍໆດ້ານເນາະ ມັນກໍພັດທະນາໄປເລື້ອຍແຫຼະ ພີ່ນ້ອງ. ພວກຜັກຫຍ້າເຮົາກໍຕ້ອງໄດ້ຊື້ກິນແຫຼະ ຊຸມື້ນີ້ເນາະ. ບາງທີຄົນກໍມັກງ່າຍເນາະ ບາງຄົນກໍ ເຂົາເຈົ້າກໍໄປຕາມຍຸກຕາມສະໄໝແຫຼະ ບາງຄົນກໍບໍ່ສະດວກເນາະ ຈະໄປປູກຜັກປູກຫຍ້າກິນ ແບບວ່າໄປຫາຊື້ເອົາຢູ່ທີ່ຕະຫຼາດພຸ້ນ ມັນງ່າຍ ເພິ່ນວ່າເນາະ. ແມ່ນຄວາມເພິ່ນຢູ່ດອກເນາະ ເລື່ອງງ່າຍ ແຕ່ວ່າເຮົາຕ້ອງພະຍາຍາມຫາເງິນເດ້ ບັດນີ້ ແມ່ນບໍ່ພີ່ນ້ອງ? ເນາະ ແຕ່ວ່າເຮົາຫາເງິນໃນທາງທີ່ແມ່ນຫັ້ນແຫຼະເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເມືອງເຮົາກໍໄດ້ ຍາມມື້ແລງພີ່ນ້ອງ ບ່າວກ້ອງກໍຄ່ຳມືດຄູ່ມື້ 5-6 ໂມງພຸ້ນແຫຼະ ຈັ່ງຮອດເຮືອນ ບ່າວກ້ອງກໍໄດ້ເນາະ. ເພາະວ່າມື້ນີ້ກໍຮຸບເຂົ້າພີ່ນ້ອງ ຮຸບເຂົ້າແຕ່ເຊົ້າພຸ້ນ ເພາະວ່າມື້ວານນີ້ເຂົາເຈົ້າກ່ຽວເນາະ ລົງແຂກສາມັກຄີກໍໄດ້ 11 ໄຮ່ 11 ໄຮ່ກໍມີແຕ່ໄຮ່ໃຫຍ່ໆ ພີ່ນ້ອງເອີຍ. ກໍມືດຄຶ້ມມາແຫຼະ ຄືວ່າຕອນແລງກໍຟ້າຮ້ອງຮຶມໆ ຄືຝົນຊິຕົກ ກໍຟ້າວເລັ່ງເນາະ. ເກັບໄດ້ຫຼາຍເຕີບຢູ່ພີ່ນ້ອງ ບໍ່ຮູ້ວ່າຈະໄດ້ຈັກສອບປີນີ້ເນາະ. ເຂົ້າເມັດໃຫຍ່ຄືຊິຂາຍເບິດພີ່ນ້ອງ ຂໍໃຫ້ໄດ້ ພໍໄດ້ຢູ່ໄດ້ກິນ ພໍໄດ້ເຮັດໄດ້ສ້າງ ຕັ້ງເສົາເຮັດເຮືອນພີ່ນ້ອງ. ບ່າວກ້ອງນະ ຄວາມໃຝ່ຝັນກໍໄດ້ເຮັດເຮືອນໄດ້ຊານເປັນຂອງຕົວເອງ ພໍໄດ້ຢູ່ໄດ້ເຊົາຂອງຕົວເອງເນາະພີ່ນ້ອງເນາະ. ຢາກເຮັດຫຍັງ ຕໍ່ເຕີມນັ້ນຕໍ່ເຕີມນີ້ ກໍພໍໄດ້ເອົາມາເຕີມຂອງເຈົ້າຂອງຫັ້ນນະພີ່ນ້ອງເອີຍ ນະ ຄວາມຄິດບ່າວກ້ອງ ອັນໄດ້ເຮັດໄດ້ຫາຂອງເຈົ້າຂອງຫັ້ນນະພີ່ນ້ອງເອີຍ. ບ່າວກ້ອງກໍບໍ່ມີຄວາມໃຝ່ຝັນອີ່ຫຍັງມາກມາຍດອກ ຂໍແຕ່ຢູ່ໄດ້ກິນເນາະ ລ້ຽງເປັດລ້ຽງໄກ່ ປູກຜັກປູກຫຍ້າໄວ້ກິນໃນຄົວເຮືອນ ເງິນຄຳເຮົາກໍຫາເອົາພີ່ນ້ອງເອີຍ. ບ່າວກ້ອງຄວາມຄິດວ່າແລ່ນລົດຕະຫຼາດນ້ອຍກໍພໍໄດ້ຢູ່ໄດ້ກິນຢູ່ນະ ຄິດວ່າເນາະ. ຂໍໃຫ້ມີໂອກາດເທົ່ານັ້ນແຫຼະ ກໍເຮັດແລ້ວບ່າວກ້ອງບໍ່ຍອມແພ້ໃນກັບຊີວິດ ໃຊ້ຊີວິດເດີພີ່ນ້ອງ. ແຕ່ວ່າຈະບໍ່ຍອມຄົດໄປໂກງຜູ້ໃດມາກິນດອກ ບໍ່ຈະໄປຢຽບຫົວຄົນອື່ນມາເພື່ອໃຫ້ເຮົາຈະເລີນດອກ. ບ່າວກ້ອງບໍ່ເຄີຍຄິດແບບນັ້ນເນາະພີ່ນ້ອງເນາະ. ຖ້າຜູ້ໃດໄປຢຽບຫົວຄົນອື່ນ ແລ້ວມາເອົາຄວາມລຳບາກຂອງຄົນອື່ນມາທຳມາຫາກິນເນາະ ເອົາຄວາມໜັກໃຈຂອງຄົນອື່ນມາແບລັກເມ ສ້າງລາຍໄດ້ຕ່າງໆນານານະ ບໍ່ແມ່ນເນາະພີ່ນ້ອງເນາະ. ຖ້າວ່າເຮົາອອກມາເວົ້າໃນຄວາມຄິດເຫັນທີ່ດີ ເຮັດຈັ່ງໃດນໍ ໃຫ້ຄຳແນະນຳຈັ່ງໃດນໍ ຊິເປັນຜົນບວກເນາະ ກໍມາເວົ້າໃຫ້ພໍ່ແມ່ພີ່ນ້ອງເພິ່ນຟັງ ໃຫ້ເພິ່ນໃຫ້ຄວາມຄິດເຫັນນຳກັນເນາະພີ່ນ້ອງເນາະ. ເພາະວ່າທຸກຢ່າງທຸກແນວມັນມີທາງອອກໃນການໃຊ້ຊີວິດເນາະພີ່ນ້ອງເນາະ. ຄົນເຮົານະ ມັນຕ້ອງມີທາງອອກເນາະ ການໃຊ້ຊີວິດ ບໍ່ແມ່ນວ່າມັນຈະມີທາງລົບຢ່າງດຽວເນາະພີ່ນ້ອງເນາະ. ການໃຊ້ຊີວິດນະ ບ່າວກ້ອງພໍ້ມາຫຼາຍແບບແລ້ວເນາະ ການໃຊ້ຊີວິດ ເຖິງວ່າອາຍຸຍັງນ້ອຍ ແຕ່ວ່າກໍພໍ້ມາຫຼາຍຢ່າງຫຼາຍແນວ ທຸກຍາກປາກໝອງ ລຳບາກສ່ຳໃດກໍອົດທົນມາຈົນຮອດປັດຈຸບັນນີ້ເນາະພີ່ນ້ອງເນາະ. ແຕ່ກໍບໍ່ເຫັນພໍ້ທາງລວຍດອກ ແຕ່ວ່າເຈົ້າຂອງກໍພໍຢູ່ພໍກິນ ກໍຄືບໍ່ໄດ້ຂາດໄດ້ເຂີນຫັ້ນນະ. ກໍຢູ່ໃນຈຸດໆນີ້ ຢູ່ໃນອັນຈຸດໆເກົ່າເນາະ ບໍ່ໄດ້ໄປກ້າວກ່າຍຂອງເລື່ອງຂອງຄົນອື່ນ ບໍ່ໄດ້ເອົາໄປຢຽບຫົວຄົນອື່ນມາໃຫ້ເຈົ້າຂອງຈະເລີນເນາະພີ່ນ້ອງເນາະ. ເອົາ ນີ້ແຫຼະເປັນວິຖີຊີວິດຂອງບ່າວກ້ອງເນາະພີ່ນ້ອງເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ໃຫ້ການຕິດຕາມຮັບຊົມເດີພີ່ນ້ອງເດີ ທັງຝັ່ງໄທຝັ່ງລາວນັ້ນແຫຼະພີ່ນ້ອງເອີຍ ທີ່ສະໜັບສະໜູນໃຫ້ກຳລັງໃຈບ່າວກ້ອງມາຕະຫຼອດເລີຍ. ແຕ່ວ່າຈະເປັນແນວໃດເພິ່ນກໍແວະເຂົ້າມາໃຫ້ກຳລັງໃຈເນາະ. ຈະເມື່ອຍຈັ່ງໃດບ່າວກ້ອງກໍນຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄດ້ຕິດຕາມນຳກັນນະພີ່ນ້ອງເນາະ. ບໍ່ຈົ່ມບໍ່ເມື່ອຍບໍ່ທໍ້ດອກ ບ່າວກ້ອງນີ້ສູ້ໄດ້ສະເໝີນະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ບ່າວກ້ອງກໍຂໍອະນຸຍາດກັບເມືອບ້ານກ່ອນເນາະ ເພາະວ່າເຂົ້າໄປໃນບ້ານກໍໄກເຕີບພຸ້ນລະພີ່ນ້ອງພຸ້ນ. ມາຂີ່ລົດເຂົ້າໄປເນາະ ບ່າວກ້ອງຂີ່ລົດອອກມາ ເພາະວ່າທາງມັນຮອດຖຽງພໍດີພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ມັນມືດແລ້ວ ບໍ່ເຫັນໜ້າເຫັນຕາເລີຍເນາະ. ເອົາ ໂອເຄພີ່ນ້ອງເອີຍ.